ທ້າວພະພົມເທວະດາເຈົ້າທັງຫຼາຍ ເຖິງສະຖິດຢູ່ໃນວິມານ ເຖິງຍອດພູເຂົາຂາດໃນອາກາດ ແລະກໍດອນກໍດີ ແລະຂໍອັນເຊີນເອົາຍັກຂັນຕະພະ ແລະນາກທັງຫຼາຍ.